ຈະສະບາຍດີເນາະ ຍິນດີຕ້ອນຮັບເຂົ້າສູ່ Super AI Podcast ຂອງຄົນລາວ. ລາຍການຂອງຈະເລົ່າເລື່ອງລາວຕ່າງໆເນາະ ທີ່ໃຫ້ຄວາມຮູ້ ໃຫ້ຄົນລາວຂອງພວກເຮົາໄດ້ອັບເດດຂ່າວສານ ແລະກໍຄວາມຮູ້ໃໝ່ໆ ໃນລາຍການ Super AI. ເຊິ່ງທ່ານສາມາດຕິດຕາມໄດ້ທີ່ສາມຊ່ອງທາງເນາະ ບໍ່ວ່າຈະແມ່ນ SoundCloud, YouTube ຫຼືວ່າເພຈຂອງຂ້າພະເຈົ້າຢູ່ທີ່ Facebook ນັ້ນເອງເນາະ Super AI. ແລະມື້ນີ້ເນາະ ຂ້າພະເຈົ້າໄດ້ສຳພາດນ້ອງຊາຍຄົນໜຶ່ງ ຊື່ວ່ານ້ອງໂຈ້ເນາະ ທີ່ກຳລັງສຶກສາຢູ່ ສປ ຈີນ ລະດັບປະລິນຍາເອກພຸ້ນໃດເນາະ ແລະເພິ່ນມີທັກສະອັນໜຶ່ງ ກໍຄືທັກສະໃນການແປພາສາຂອງເພິ່ນ. ຂ້າພະເຈົ້າໄດ້ຟັງການແປພາສາຂອງເພິ່ນແລ້ວ ໃນຊຸດໄປຝຶກອົບຮົມເນາະ ກໍຮູ້ສຶກວ່າເກັ່ງຫຼາຍ ແລະຂ້າພະເຈົ້າໄດ້ສຳພາດເນາະ ເພິ່ນກໍໄດ້ບອກເນາະ ເຄັດລັບ ຫຼັກການພື້ນຖານເນາະ ໃນການແປພາສາ ແລະກະການຝຶກຝົນຕົນເອງ ເຊິ່ງຂ້າພະເຈົ້າໄດ້ສັງລວມຫຍໍ້ໆດັ່ງນີ້ເນາະ ເພື່ອຈະເອົາໄປໃຊ້ໃນຊີວິດປະຈຳວັນ ຖ້າຜູ້ໃດຕ້ອງການຈະຮຽນຮູ້ໃນການແປພາສາ ບໍ່ວ່າຈະແມ່ນຮຽນຢູ່ ສປ ຈີນ ບໍ ຫຼືວ່າ ສສ ຫວຽດນາມ ຫຼືວ່າປະເທດອື່ນໆກໍຕາມເນາະ ເຮົາມາລອງນຳໃຊ້ຫຼັກການທີ່ເພິ່ນໄດ້ໃຊ້ນີ້ລອງເບິ່ງ. ໜຶ່ງ ຄືມີສາມຫຼັກການພື້ນຖານໃນການແປພາສາເນາະ. ໜຶ່ງ ຄື ເອີ້ນວ່າຫຍັງ ເອີ້ນວ່າຄວນເຂົ້າໃຈ ສຳຄັນທີ່ສຸດເນາະ ກໍຄືຄວນເຂົ້າໃຈຢ່າງເລິກເຊິ່ງກ່ຽວກັບເນື້ອໃນຂອງບົດໂດຍລວມ. ເຮົາຕ້ອງຮູ້ໄດ້ວ່າເວລາເຮົາຈະໄປແປເນາະ ເພິ່ນວ່າເວລາເຮົາຈະໄປແປ ເຮົາຕ້ອງອ່ານໝົດວ່າບົດໂດຍລວມທີ່ເຮົາຈະແປມັນເວົ້າເຖິງຫຍັງ. ເຮົາຕ້ອງເຂົ້າໃຈເລິກເຊິ່ງວ່າມັນຢູ່ໃນຂອບເຂດແບບນີ້ ແບບນີ້ ແບບນີ້. ສອງເນາະ ການສື່ສານຄວາມໝາຍທີ່ຊັດເຈນ. ເມື່ອເຮົາຮູ້ເນື້ອໃນຮຽບຮ້ອຍແລ້ວ ແລະເຮົາເວລາຕອນແປເນາະ ກໍຕ້ອງເຂົ້າໃຈຄວາມໝາຍໃຫ້ມັນຊັດເຈນ ແລະຢູ່ໃນຂອບເຂດ ຂອບເຂດຫຍັງ ຂອບເຂດເລື່ອງລາວທີ່ເຮົາຈະແປນັ້ນເນາະ ແລະກະໃຫ້ຜູ້ອື່ນ ຫຼືວ່າຜູ້ທີ່ເຮົາຈະຟັງນັ້ນແມ່ນຟັງງ່າຍ ແລະເຂົ້າໃຈເລີຍໃນຕອນນັ້ນເນາະ. ສາມ ແມ່ນການຮູ້ຈັກໃຫ້ຄຳສັບເນາະ ການຮູ້ຈັກໃຊ້ຄຳສັບລະດັບຂັ້ນສູງ ກໍຂຶ້ນກັບເນາະ ລະດັບພາສາຂອງຜູ້ແປນັ້ນເອງ. ດັ່ງນັ້ນ ການສະສົມສະກິວ ຫຼືວ່າການຮຽນຮູ້ເນາະ ຄຳສັບໃໝ່ໆ ເພື່ອເຮົາຈະໄດ້ແປພາສາໃຫ້ມັນຖືກກັບຄຳສັບທີ່ມັນຕົງກັບພາກວິຊາ ຫຼືວ່າເຕັກນິກເນາະ ຂັ້ນສູງໆນັ້ນ. ເພາະວ່າຫຍັງ ບາງທີເນາະ ອາດຈະຖືກເຊີນເນາະ ຖ້າເຮົາເປັນນັກແປພາສາ ເຮົາຈະຖືກເຊີນໄປຄອສຕ່າງໆ ຫຼືວ່າການຝຶກອົບຮົມຕ່າງໆ. ດັ່ງນັ້ນ ການສະສົມຄຳສັບທີ່ກ່ຽວເນື່ອງກັບຂະແໜງນັ້ນເນາະ ຫຼືວ່າຫຼາຍໆຂະແໜງນັ້ນ ແມ່ນສິ່ງທີ່ສຳຄັນທີ່ສຸດເນາະ ໃນສາມຂັ້ນຕອນນັ້ນ. ແລະເມື່ອຈະເຮັດແນວນັ້ນ ເຮົາຕ້ອງມີການຝຶກຝົນຕົນເອງ. ບາດນີ້ນ້ອງໂຈ້ເນາະ ເພິ່ນກໍໄດ້ບອກວິທີການຝຶກຝົນຕົນເອງຢູ່ເກົ້າວິທີ ເຊິ່ງຂ້າພະເຈົ້າຂໍເຂົ້າໄປເລີຍໃນເກົ້າວິທີດັ່ງກ່າວນັ້ນ. ໜຶ່ງເນາະ ກ່ອນອື່ນໝົດ ເຮົາກໍຕ້ອງອອກກຳລັງກາຍໃຫ້ສະໝອງປອດໂປ່ງ. ສິ່ງໂຕນີ້ເພິ່ນຢ້ຳເມັດຄອນເລີຍເນາະ ອອກກຳລັງກາຍສະໝອງປອດໂປ່ງ. ແລ້ວກະໂຕທີສອງແມ່ນນອນຫຼັບໃຫ້ພຽງພໍ. ເພື່ອຫຍັງ? ເພື່ອຫຍັງ? ຄືຮ່າງກາຍຂອງເຮົາພ້ອມບໍ່ເນາະ? ເມື່ອເຮົາພ້ອມຮຽບຮ້ອຍແລ້ວ ເຮົາກໍມາລົງເລິກອີກຂໍ້ທີສາມ ນັ້ນກໍຄືອ່ານໜັງສືພິມ ຫຼືວ່າເລື່ອງລາວຕ່າງໆໃຫ້ເປັນປະຈຳ. ໝາຍຄວາມຫຍັງ? ໝາຍຄວາມວ່າມັນຄືການຝຶກຄວາມລຶ້ງເຄີຍເນາະ ໃນການຢູ່ກັບຫຍັງ? ຢູ່ກັບພາສາດັ່ງກ່າວນັ້ນເນາະ ຜ່ານງານໜັງສືພິມ ແລະກະຄວາມຮູ້ຕ່າງໆ ມັນຈະມາພ້ອມຕົວນັ້ນນຳເນາະ. ແລະຕໍ່ໄປຂໍ້ທີສີ່ ຄືເຮົາຕ້ອງຈື່ຄຳສັບໃຫ້ຫຼາຍໆ. ຜູ້ແປເນາະ ສຳຄັນທີ່ສຸດຄືການຈື່ຄຳສັບ. ຖ້າເຮົາໄດ້ຄຳສັບຫຼາຍ ມັນກໍຈະສະດວກໃນການນຳໃຊ້ເນາະ ບໍ່ວ່າຈະແມ່ນພາສາຕ່າງປະເທດ ຫຼືວ່າພາສາລາວເຮົາກໍຕາມ. ໂຕນີ້ເນາະ ບາງຄົນກໍຈະອ່ອນຫຼາຍໃນການເກັບກຳຄຳສັບເນາະ. ດັ່ງນັ້ນ ການຮວບຮວມຄຳສັບ ຫຼືວ່າການຈື່ຄຳສັບ ມັນເປັນສິ່ງທີ່ສຳຄັນທີ່ສຸດ. ແລະຂໍ້ທີສີ່ເນາະ ຂໍ້ທີສີ່ແມ່ນ ຂໍ້ທີສີ່ບໍ ຂໍ້ທີຫ້າ ຂໍ້ທີຫ້າ ເບິ່ງຂ່າວ ຫຼືວ່າໜັງເນາະ ຈາກໂທລະພາບ ຫຼືວ່າຕາມສື່ອີເລັກໂຕນິກ ໂຕນີ້ເນາະ ມັນເປັນຫຍັງ ເອີ້ນວ່າປັດຈຸບັນນີ້ນະ ມັນມີສິ່ງຕ່າງໆ ຫຼືວ່າສິ່ງແວດລ້ອມຕ່າງໆ ທີ່ມັນເໝາະສົມ ແລະກະມັນເອື້ອອຳນວຍເຮົາຫຼາຍເນາະ. ດັ່ງນັ້ນ ເຮົາຄວນຈະສວຍໃຊ້ມັນ. ນ້ອງໂຈ້ເພິ່ນກໍໄດ້ເວົ້າວ່າ ສິ່ງຕ່າງໆນີ້ນະ ມັນຢູ່ນຳເຮົາ ແລ້ວເຮົາພະຍາຍາມໝູນໃຊ້ໃຫ້ມັນປັບຕົວເອງໃຫ້ມັນເຂົ້າກັບ ເອີ້ນຫຍັງ ສ້າງສະພາບແວດລ້ອມຄືກັບຢູ່ປະເທດນັ້ນໆ. ມັນຈະສ້າງສະກິວ ຫຼືວ່າສ້າງຄວາມສາມາດຂອງເຮົາເນາະ ໃນການແປພາສານີ້ເພີ່ມຂຶ້ນຢ່າງໄວ. ແລະ ຕໍ່ມາເນາະ ຂໍ້ທີຫົກເນາະ ມັກລົມນຳ ຕ້ອງມັກເນາະ ລົມນຳຜູ້ອື່ນ ຫຼືວ່າເຈົ້າຂອງພາສານັ້ນ ເພື່ອຫຍັງ? ເພື່ອຝຶກໃນການເວົ້າຂອງເຮົາ ມັນຄູ່ມື້ ຄູ່ມື້ ຄູ່ມື້ ໃຫ້ມັນລຶ້ງປາກ ແລ້ວບາດນີ້ເວລາເຮົາໄປແປມັນກໍຈະງ່າຍເນາະ. ແລະ ຂໍ້ທີເຈັດນີ້ ມີທັກສະໃນການເວົ້າ ການທັກສະໃນການເວົ້າຂອງເຮົາແມ່ນສິ່ງສຳຄັນທີ່ສຸດໃດ໋. ບາງທີການຈັດລຽງຄຳເວົ້າ ຫຼືວ່າເວົ້າບາງອັນກໍບໍ່ເຂົ້າໃຈ ຄືຂ້າພະເຈົ້າເອງເນາະ ລັກສະນະຂອງຂ້າພະເຈົ້າຄືບາງທີອາດຈະເວົ້າບໍ່ເຂົ້າໃຈ ຫຼືວ່າບໍ່ເຂົ້າໃຈເລີຍເນາະ. ຊ່ວງນີ້ຂ້າພະເຈົ້າກໍພະຍາຍາມປັບ ຫຼືວ່າຮຽນວິທີການໃນການເວົ້າ ເພື່ອແນວໃດ? ເພື່ອໃຫ້ຜູ້ຟັງນະເນາະ ຟັງລຽບຮ້ອຍ ໃຫ້ເຂົ້າໃຈ ເຂົ້າໃຈງ່າຍ ໂດຍບໍ່ຕ້ອງອະທິບາຍຫຼາຍ ໂຕນີ້. ແລະ ຂໍ້ຕໍ່ມາແມ່ນແປດເນາະ ໝັ່ນຂຽນເປັນປະຈຳ. ເຮົາຈະເຄີຍໄດ້ຍິນຢູ່ແລ້ວເນາະວ່າມັນມີ ເວລາເຮົາຮຽນພາສາຫັ້ນນະ ເຮົາກໍຕ້ອງມີຄືຟັງເນາະ ເວົ້າ ແລ້ວກະຂຽນອີກ. ການຂຽນຄື ມັນຄືການຝຶກເນາະ ປະສາດສຳຜັດ ເພື່ອໃຫ້ມັນຈື່ເນາະ ຈື່ພາສາດັ່ງກ່າວນະ ມັນດີຂຶ້ນ. ແລະ ຕໍ່ມາເນາະ ຂໍ້ສຸດທ້າຍຄືຂໍ້ທີເກົ້າເນາະ ຮຽນຮູ້ປະຫວັດສາດ ແລະ ກະຄວາມເປັນມາຂອງປະເທດນັ້ນ. ສິ່ງຫຼາຍໆຄົນອາດຈະມອງຂ້າມໄປເນາະ ນ້ອງໂຈ້ກໍໄດ້ມາປິດທ້າຍວ່າ ຂໍ້ສຸດທ້າຍນີ້ກໍຄືການຮຽນຮູ້ປະຫວັດສາດຂອງປະເທດທີ່ເຮົາໄປຮຽນຢູ່ ຫຼືວ່າເຈົ້າຂອງພາສານັ້ນເນາະ. ເພື່ອຫຍັງ? ເພື່ອມັນຈະປະກອບໃຫ້ເຮົາຮູ້ວ່າ ສິ່ງເວລາເຮົາໄປແປຫັ້ນແຫຼະ ມັນກໍຈະຢູ່ໃນປະເພດ ຢູ່ໃນຂອບເຂດນັ້ນ. ເມື່ອເຮົາຮູ້ປະຫວັດສາດຄວາມເປັນມາຕ່າງໆນານາ ເວລາເຮົາມາພໍ້ຄຳສັບຕ່າງໆ ເຮົາກໍສາມາດຕິດຈອດ ຫຼືວ່ານຳໃຊ້ມັນໄດ້ຄົບຖ້ວນເນາະ. ໂຕນີ້ ນີ້ແມ່ນເກົ້າຂໍ້ເນາະ ເກົ້າຂໍ້ທີ່ເຮົາເອີ້ນວ່າ ທີ່ຄວນຈະນຳໄປຝຶກຝົນຕົວເອງ. ຂ້າພະເຈົ້າຂໍທວນຄືນ ເກົ້າຂໍ້ ແລະກະສາມຫຼັກການພື້ນຖານເນາະ ໃນການແປພາສາ. ເຮົາຈະເວົ້າຄືນອີກຮອບໜຶ່ງ ນັ້ນກໍຄື ໜຶ່ງເນາະ ສາມຫຼັກການພື້ນຖານໃນການແປພາສາທີ່ນ້ອງໂຈ້ໄດ້ບອກມາ ຄື ໜຶ່ງ ຄືວ່າຄວນເຂົ້າໃຈເນາະ ຄວນເຂົ້າໃຈຢ່າງເລິກເຊິ່ງກ່ຽວກັບເນື້ອໃນຂອງບົດໂດຍລວມ. ສອງ ການສື່ສານຄວາມໝາຍທີ່ຊັດເຈນຢູ່ໃນຂອບເຂດ ເຮັດໃຫ້ຜູ້ຟັງເຂົ້າໃຈງ່າຍ ແລະ ສາມ ການຮູ້ຈັກໃຊ້ຄຳສັບລະດັບຂັ້ນສູງ ກໍຂຶ້ນກັບເນາະ ລະດັບພາສາຂອງຜູ້ແປນັ້ນເອງ ແລະ ເກົ້າຂໍ້ເນາະ ໃນການກະກຽມໂຕເພື່ອຝຶກຝົນຕົນເອງ. ສອງຂໍ້ທຳອິດເວົ້າເຖິງການພັກຜ່ອນ ຫຼືວ່າການອອກກຳລັງກາຍເລີຍ. ໜຶ່ງ ຄືການອອກກຳລັງກາຍໃຫ້ສະໝອງປອດໂປ່ງເນາະ. ສອງ ກໍຄືນອນໃຫ້ພຽງພໍ. ສາມ ອ່ານໜັງສືພິມ ຫຼື ເລື່ອງຕ່າງໆໃຫ້ເປັນປະຈຳ. ສີ່ເນາະ ຈື່ຈຳຄຳສັບໃຫ້ຫຼາຍ. ຫ້າ ເບິ່ງຂ່າວ ຫຼື ໜັງຈາກໂທລະພາບ ຫຼື ຕາມອິນເຕີເນັດ. ຫົກ ມັກລົມນຳຜູ້ອື່ນ. ເຈັດ ມີທັກສະໃນການເວົ້າ. ແປດ ໝັ່ນຂຽນເປັນປະຈຳ ແລະ ເກົ້າ ສຸດທ້າຍເນາະ ຮຽນຮູ້ປະຫວັດສາດ ແລະ ຄວາມເປັນມາຂອງປະເທດນັ້ນໆ. ໂອເຄ ນີ້ກໍແມ່ນ Secret Sauce ດີໆເນາະ ທີ່ນຳມາຝາກມາຕ້ອນຈາກນ້ອງໂຈ້. ຂອບໃຈຫຼາຍເນາະ ສຳລັບເຄັດລັບດີໆເນາະ. ຫວັງວ່າໂອກາດໜ້າເຮົາຈະມາສຳພາດແບບສົດໆກັບນ້ອງໂຈ້ເນາະ ແລະ ຕໍ່ໄປກໍຈະມີໂປຣເຈັກທີ່ເຮົາເວົ້າແຕ່ດົນເນາະ ກັບອີກນ້ອງສາວຜູ້ໜຶ່ງ ຈະມາເວົ້າເຖິງປະສົບການເນາະ ທີ່ເພິ່ນດຳລົງຊີວິດຢູ່ຈີນ. ດຽວເຮົາຈະມາເລົ່າສູ່ຟັງໃນ EP ຕໍ່ໄປ. ສ່ວນມື້ນີ້ຂໍຂອບໃຈເນາະ ທີ່ໃຫ້ກຽດຮັບຟັງລາຍການ Super AI ແລະກະຖ້າວ່າຄລິບຂອງພວກເຮົາເນາະມີປະໂຫຍດ ກໍຢ່າລືມກົດໄລ ກົດແຊ ກົດ Subscribe ໃຫ້ Podcast ຂອງຄົນ ເວົ້າຂັດປາກຂັດຫຍັງລະບັດນີ້ ຂອງຄົນລາວນຳເດີ. ໂອເຄ ບາຍບາຍ ພົບກັນໃໝ່ໃນ EP ຕໍ່ໄປ. ບາຍບາຍ.